ທັກທາຍສະບາຍດີກັບແມ່ໃຫຍ່ທຸບເນາະ. ມື້ນີ້ກໍມື້ສັນວັນດີເນາະ ຕຳສວນເພິ່ນເນາະ. ມື້ນີ້ມັນຊິໄດ້ຈັກສອບ ເບິ່ງລຸ້ນຊ່ວຍກັນເດີພີ່ນ້ອງເດີ. ແລ້ວ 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 ເສັບສັບ ຍັງແຕ່ປີໜ້າເດີ. ຂີ້ໄກ່ເພິ່ນກໍໃສ່ແລ້ວ ຮຽບຮ້ອຍແລ້ວ ຝຸ່ນຟິ່ນ. ປີໜ້າໃຫ້ມັນເປັນຫຼາຍໆ ພໍໄດ້ມາເກັບຊ່ອຍເພິ່ນອີກເນາະພີ່ນ້ອງເນາະ. ປີນີ້ຈັກຊິໄດ້ໜ້ອຍຫຼາຍປານໃດເດ້ ເພິ່ນລະດັບ 10 ຕົ້ນບໍ່ຈະເດ້ ໃນຕອນນີ້ບໍ່ ຫຼືວ່າແປດເກົ້າຕົ້ນຂອງເພິ່ນເນາະ. ນີ້ ພຸ້ນນະ ກຳມະກອນເພິ່ນເອີຍ ມາກາບຈັກໜ້ອຍ ພຸ້ນນະ ທຳມະດາເນາະ. ໂອ້ຍ ຊິໄດ້ຈັກໂລເດ້ຫັ້ນເນາະ. ນີ້ກໍເມຍເພິ່ນນີ້ ນີ້ກໍເກັ່ງຄືກັນໄດ໋ນີ້ ມືກ້າວເກັບກາເຟພີ່ນ້ອງ. ນີ້ ແມ່ນທຳມະດາພຸ້ນນະ ສາມຫົກ ໄດ້ເທົ່າໃດເຮີ້ຍ? ຮ້ອຍເທົ່າໃດ? ອັນກໍເຈົ້າຂອງເພິ່ນເອງ 90 ອັນກໍແມ່ໃຫຍ່ ແມ່ໃຫຍ່ແລ້ວກໍເກັບເອງເດີພີ່ນ້ອງ ພຸ້ນນະ. ໂອ້ ຂ້າເຮົາໂຈມຍັງມາ ອັນນີ້ກໍຂອງແມ່ໃຫຍ່ທຸບຕົວນີ້ ແມ່ໃຫຍ່ທຸບມັນຊິໄດ້ຈັກໂລເດ້ນີ້ ພຸ້ນຂອງລາວ. ແມ່ໃຫຍ່ທຸບມັນກໍໄດ້ສອງສອບມື້ນີ້ ຊິໄດ້ບໍ່ພໍ 50 ໂລພີ່ນ້ອງ. ລຸ້ນຊ່ອຍກັນເດີພີ່ນ້ອງເດີ ວ່າແມ່ໃຫຍ່ທຸບມັນຊິໄດ້ຫຼາຍປານໃດ. ບາຍບາຍ.